ທຸກຄົນເຊື່ອບໍ່ວ່າຄວາມຂີ້ອິດສານີ້ນະ ບໍ່ເຄີຍເຮັດໃຫ້ໃຜຈະເລີນ? ທຸກຄົນຮູ້ບໍ່ວ່າເປັນຫຍັງຈັ່ງເຮັດໃຫ້ບໍ່ຈະເລີນ? ກໍຍ້ອນວ່າເມື່ອເກີດຄວາມອິດສາແລ້ວ ໃຈຂອງເຮົານີ້ນະ ມັນກໍຈະເປັນທຸກເນາະ, ເປັນທຸກອິດສາຂະເຈົ້າ ຍ້ອນວ່າຂະເຈົ້າຫັ້ນນະ ເຮັດໄດ້ ເຮັດດີກ່ອນ. ເຫັນຄົນປະສົບຜົນສຳເລັດໜ້ອຍໜຶ່ງນະ ກໍເກີດຄວາມອິດສາລິດສະຫຍາເຂົາ ແລະກໍເຮັດໃຫ້ຕົວເອງນີ້ນະ ຈິດໃຈເປັນທຸກ ບໍ່ມີຄວາມສຸກ. ວິທີແກ້ໄຂງ່າຍໆ ທຸກຄົນລອງໄປເຮັດເບິ່ງເດີ້. ເມື່ອທີ່ວ່າເຮົາເຫັນຄົນປະສົບຜົນສຳເລັດເນາະ ຂະເຈົ້າໄດ້ດິບໄດ້ດີແລ້ວ, ສິ່ງແລກທີ່ວ່າເຮົາຄວນເຮັດເນາະ ກໍຄືຄວນຮັບຍິນດີນຳຂະເຈົ້າເນາະ, ສະແດງຄວາມຍິນດີນຳຂະເຈົ້າວ່າ ເອີ ຍິນດີນຳຂະເຈົ້າເວີຍ ທີ່ວ່າຂະເຈົ້າເຮັດໄດ້ ຂະເຈົ້າປະສົບຜົນສຳເລັດ. ແລ້ວກໍລອງຍ້ອນກັບມາເບິ່ງຕົວເອງ ລະເຮົາເດ ເປັນຫຍັງເຮົາຄືບໍ່ປະສົບຜົນສຳເລັດຄືໝູ່? ມີຂໍ້ໃດ ຈຸດໃດທີ່ວ່າເຮົາບໍ່ທໍ່ຂະເຈົ້າເນາະ? ເຮົາກະໄປປັບປຸງພັດທະນາແກ້ໄຂຕົວເອງໃຫ້ມັນເກັ່ງຂຶ້ນ ໃຫ້ມັນດີຂຶ້ນ, ຮູ້ປ່ຽນແປງຕົວເອງ, ພັດທະນາຕົວເອງເປັນຄົນໃໝ່ ແລະ ຜົນສຸດທ້າຍເນາະ ເຖິງວ່າເຮົາຈະບໍ່ປະສົບຜົນສຳເລັດຄືໝູ່ຄູ່ຂະເຈົ້າເນາະ, ແຕ່ຢ່າງໜ້ອຍເຮົາກໍໄດ້ປ່ຽນແປງຕົວເອງໃຫ້ຕົວເອງດີຂຶ້ນ. ຝາກໄວ້ສ່ຳນີ້.